ມາ ມາພີ່ນ້ອງເນາະ ມາກິນເຂົ້ານຳກັນເນາະ ກິນເຂົ້ານຳຄອບຄົວບ່າວສີ ແລ້ວກະປູກມັນແລ້ວ ແລ້ວກະບ່າວສີໄດ້ອອກໄປຫາເງິນຫາຮັບຈ້າງເນາະ ກະມື້ນີ້ເປັນມື້ໂອກາດທີ່ບ່າວສີກະໄດ້ມາຊ່ອຍເນາະ ມາຊ່ອຍພໍ່ກັບແມ່. ພຸ້ນແຫຼະພີ່ນ້ອງເນາະ ບ່າວສີກະອັນນີ້ຊິໄດ້ເມືອເສຍຫຍ້າຊ່ອຍພໍ່ກັບແມ່ເນາະ ຫຼັງຈາກແລ້ວປູກມັນເນາະ ບ່ອນສວນໝ່ອງນີ້ເນາະ ໝ່ອງອັນນີ້ ສວນອ້ອຍເຂົາເຈົ້າຢູ່ຫັ້ນເນາະ ສວນອ້ອຍເສຍແຫຼະພຸ້ນແຫຼະ ກະຊິໄດ້ມາເສຍຫຍ້າຢູ່ໝ່ອງນີ້ພີ່ນ້ອງ ບ່ອນສວນບ່ອນຕີນພູນີ້ນະ ໄດ້ ອັນນີ້ສວນບ່ອນນີ້ກະຊິໄດ້ປູກເຂົ້າເນາະ ເພາະວ່າສວນບ່ອນນັ້ນກະປູກມັນເນາະ ປູກມັນແລ້ວໆ ແລ້ວກະອັນນີ້ພໍ່ກັບແມ່ເພິ່ນເສຍຫຍ້າຢູ່ນີ້ກະຫຼາຍມື້ແລ້ວເນາະ ບໍ່ທັນແລ້ວ ເພາະວ່າບ່າວສີກະໄດ້ໄປຫາຮັບຈ້າງເນາະ ຫາເງິນນີ້ແຫຼະ ເລີຍບໍ່ມີເວລາຊິໄດ້ຊ່ອຍພໍ່ກັບແມ່ເນາະ. ມື້ນີ້ກະເປັນມື້ໂອກາດທີ່ບ່າວສີໄດ້ເມືອຊ່ອຍພໍ່ກັບແມ່ເພິ່ນເສຍຫຍ້າເນາະ ບໍ່ຮູ້ວ່າເພິ່ນອັນນີ້ເສຍຫຍ້າໄດ້ຫຼາຍສ່ຳໃດລະ ດຽວເຮົາໄປຕິດຕາມ ໄປຮັບໄປຊົມໄປເບິ່ງນຳກັນພີ່ນ້ອງ ເປັນກຳລັງໃຈເນາະ. ຫາກຳລັງກິນເຂົ້າເຊົ້າບໍ່ນີ້ ໄດ້ຫຍັງກິນອີ່ແມ່? ຕົ້ມອັນນີ້ ຕົ້ມໄກ່ ຕົ້ມໄກ່ໃສ່ອັນນີ້ບໍ່ ໃບມັນຕົ້ນ ອໍ ອາຫານບ້ານໆ ພີ່ນ້ອງເອີຍເນາະ. ມາ ມາພີ່ນ້ອງ ມາກິນເຂົ້າກິນນ້ຳນຳກັນເນາະ ແລ້ວກະຊິໄດ້ອັນນີ້ກິນເຂົ້າແລ້ວ ແລ້ວກະຊິໄດ້ທາງເສຍຫຍ້າເນາະ ກະຊິໄດ້ເສຍຫຍ້າພີ່ນ້ອງເອີຍ. ມາ ມາ ກິນເຂົ້າເດີ ໄປ. ມາ ມາພີ່ນ້ອງເນາະ ມາກິນເຂົ້ານຳກັນເນາະ ກິນເຂົ້ານຳຄອບຄົວບ່າວສີ ແລ້ວກະນຳອັນນີ້ເນາະ ພີ່ນ້ອງເຮົາ ເພາະວ່າມື້ນີ້ເພິ່ນມາຊ່ອຍເຮົາເສຍຫຍ້າເນາະ. ໄປພີ່ນ້ອງ ໄປກິນເຂົ້ານຳກັນເນາະ ຕາມວິຖີຊີວິດຊົນນະບົດນີ້ແຫຼະ ກິນເຂົ້າອາຫານບ້ານໆ ພີ່ນ້ອງເນາະ. ຕົ້ມໄກ່ໃສ່ອັນນີ້ ຍອດມັນຕົ້ນ. ເຂົ້າໜຽວກໍເບິດລະບໍ່ ມື້ຄືນນີ້ ເອົາເນາະ. ກິນເຂົ້າໜຽວເນາະ. ນີ້ເດືອນ 6 ເດືອນ 7 ບໍ່ທັນໄດ້ສັກເຂົ້າ ມັນຊິເກີດຢູ່ບໍ່? ຂາຍເຄື່ອງແລ້ວບໍ່ຈັກນີ້ ຂ້ອຍນີ້ ພີ່ນ້ອງເນາະ ມາກິນເຂົ້ານຳກັນ ຢູ່ໄຮ່ຢູ່ສວນຄືເກົ່າເນາະ. ເກັ່ງເນາະ ເກັ່ງໆ ບໍ່ອາຍເດີ. ກິນເຂົ້າຈ້າວ ບາງທີກໍມັກກິນອັນນີ້ເນາະ ເຂົ້າໜຽວ. ໄກ່ນະ. ຂາຍເຄື່ອງ. ຄັນໂດຍຊາເລີຍ ອັນນັ້ນ ອັນນັ້ນແມ່ທອງ ປະງວດອອກ. ໄມ່ຕ້ອງ ເອົາເງິນ ເອົາໄປຊື້ລ້ຽງ. ມັນດຳຢູ່ແນວໃດ? ມັນກໍຕົກ ນັ່ງຊວດເລີຍແນ່. ຕາຍແລ້ວ ດັກກິນນອກເດີ ໂລດກິນນອກ. ໂຈະ ໂຈະເລີຍ. ກະລົງໄດ້ມາແຕ່ໃສນະ ກະລົງ? ຕ້ອງກະລົງປຸຍ ປຸຍ. ຫື? ກະລົງປຸຍດອກ ຍອງ. ນະ ອອກນະ. ນອນຢູ່ຖຽງມັນບໍ່ຕອນແລງ? ບໍ່ໄດ້ນອນຢູ່ນີ້ນະ. ບອກນອນ ຫຍ້ານີ້ເກີດໄວ ຄົນມັນຫຼາຍເນາະ. ເກີດໄວ ຄັນເຮົາໄດ້ອັນນີ້ ປູກເຂົ້າເລື້ອຍໆ ແຕ່ລະປີນີ້ ຫຍ້ານີ້ບໍ່ຄ່ອຍມີນະ. ບໍ່ປູກດອກ ບໍ່ປູກ ປູກດອກ ພໍແລ້ວ. ເສຍດາຍລຳມັນຢູ່ຫັ້ນນະ ປະສອງກອງ ຫຍ້າຄົນມັນຫຼາຍຢູ່ຫັ້ນ. ໂອ້ ເສຍເວລາບ່ອນ ຫຍ້າບໍ່ໃຫ້ເວົ້າເຕັມຂະໜາດ. ຫຍ້ານີ້ນະ ຫຍ້າຫົວນີ້ ຄົນມັນຫຼາຍນີ້. ທົ່ວປະເທດແລ້ວນະ ບັດ ດູລະມອງບິນເດ້ ມັນຂະຫຍາຍ ມັນນີ້ນະ ໄປແຕ່ແກລະ. ແຕ່ກ່ອນນີ້ບໍ່ມີແລ້ວ ແຕ່ກ່ອນເນາະ. ມີເອື້ອມແດ ແຕ່ເມືອມາ ນອກຈາກກຸງບັດງານມາເດີນດຳ ໂອ້ ລ້ຽງກຣອກລ້ຽງກະເປີ. ຕັ້ງແຕ່ເຂົາມາຈ່າຍຫຍ້າງົວຫັ້ນບໍ່? ເຂົາມາອັນນີ້ເນາະ. ບັດຂະແມນຕົ້ນເລີຍ ເລີຍອຶມບັດຂະແມນ. ເສຍຫາຍຂະໜາດ ໂອ້ ຫຍ້າງົວນີ້ຄວາມຫຼາຍ ທົ່ວທີບທົ່ວແດນນະມັນເກີດ. ມັນຈະຕຽດ ຈັດບໍ່ໄດ້ ຈັກວິທີແນວໃດເຮັດນະ ໃຫ້ມັນດັບໄວ. ກຸງເຕີ ກຳເຕີ ໄອ້ບັດຂະແມນນັ້ນນະ ມັນດັບຕະງາຍ ມັນມາບລັກຕົງເມືອກາ ດັນມາຕະງາຍ ໃຫ້ມັນກໍເປັນກະລາວ. ໄປບັດຂະແມນນັ້ນນະ ເບິ່ງນຳບອກ. ອັນຍັງຈະລານລຸງເຕີ ມັນຈະລານດັດ ນີ້ ຈະງ່າຍອາລັງ ນ້ຳໄຂ່ ເທົ່າແລ້ວກໍຊິໄດ້ໄປເສຍຫຍ້າພີ່ນ້ອງເອີຍ. ວ່າຊິກະບໍ່ປານໃດເນາະ ກິນເຂົ້າຕອນເຊົ້າ ປະມານ 8 9 ໂມງນັ້ນແຫຼະ ຈັ່ງກິນຈັ່ງແຊບ. ມັນເຊົ້າໂພດນີ້ 5 ໂມງ ບໍ່ປານໃດເນາະ ບໍ່ຢາກປານໃດ ຊ້ຳປະມານ 7 8 ໂມງນະ ພໍດີ. ໄກ່ນີ້ແມ່ນແຕ່ໂຕດຽວບໍ່ ໄກ່ນີ້ ໂຕໄກ່ນີ້ ຕາຍເບິດແລ້ວບໍ່? ກຶກລັກບໍ່? ໂຕແມ່ ໂຕແມ່ແຫຼະ ມະແອລະ ເສຍດາຍເນາະ ແຜ່ໂຕກະປີດ. ເອົ້າ ເຂົາເພິ່ນກໍລັກອີກ. ໄອ້ລະດອກທົ່ວເດ ປາບກົດກອຍທຸຍມັງນາ ອາຈານ ມັນມາຈອກເງິນອາຍແດະເວີນ ໂຕແອ ອາຈິຊອນຈະເຕັດແຜ່ລະ. ເທົ່າໃດເພິ່ນເອົາ? ເລກໝູ່ລ້ານຈອກ ໄອ້ຍານຳ ນຳກະດອກ ນຳບໍ່ແມ່ນ ຕຽນໝູ່ດັກເງາະ ດົງຍັງແຕ່ບໍ່ແມ່ນເປັນປະນາເຕີ ບໍ່ເບີດກໍດົງເອົາອອງຊົງເອົາ ມັນຕິ ເພິ່ນຢ້ານເດ້ເນາະ. ມັນຮູ້ໂຕເດ້ ມັນ ຈອກເຕັງຈອກໂຕແບຣ ມັນຮູ້ໂຕເພິ່ນເອງເປັນຄົນຂີ້ລັກ. ນັ້ນແຫຼະ ມາລ້ານເຕີ ເອົາ ເພິ່ນເອົາເງິນບານ ຈັກເງິນແຫຼະ ມາລ້ານ ຢ່າເວີນກະດົງໂຕອາ ປາດໂທ້ ເກືອບເດ້ເນາະ ເກືອບເດ້ ປາເຫັນບານ ມາຈຸລວດ ອັນຈຸລວດ ກະດອກ ຄັນເພິ່ນມາຊື້ນີ້ໝົດແລ້ວ. ຈັກມື້ເລີຍມາເສຍຫຍ້າຢູ່ນີ້ນີ້? ເອົາ ມັນຈະຈັ່ງໃດອ່ະ? ກໍ 10 ປາຍມື້ບໍ່ທັນແລ້ວເນາະ. ມັນນັ້ນແຫຼະ ແປດທາງໜ້າ ຫຍ້າໝ່ອງນີ້ນີ້ກໍ ມັນບໍ່ ສຽນມັນຍັງເກີດຄືເກົ່າ. ບໍ່ແມ່ນລະບຸກນະ ບາດຈັ່ງໃດລະມັງ. ໂອ້ຍ ເນາະ ທຳໂດຍມາແນນໄປແລ້ວ. ປູກອັນນີ້ນະ ໝາກມ່ວງຫິມະພານ ສະບາຍ. ກິນໄດ້ບໍ່ອາຍເດີ. ມັນຈະໃຫ້ຈັງ ໃຫ້ ຍັງຕີລະ ຢືມໄປຫາກ ມັນເປັນຍາລະມັງ ອັນນັ້ນເບິ່ງ ແລະ ເຈົ້າ ອາມາງຈະ ລັກລອກ ບໍ່ ແກງມານີ້ ທະລົກມ່ວນ ນະ ແກກໆ ຈະເອົາ ລັກລອກ ບໍ່ ກະດັດເອົາ ງາມບໍ່ ກະດັດ ໄປເດ້ນີ້ ກລັງນີ້ ກິນເນາະ ເອີຍ ນັ້ນດອກນະ ຈ້ານ ພວກລັງແອລ ລັງຢັດແອລ ພຸ້ນດັກ ຜູ້ໃດ? ກວນເມີດບັນຈອຍ ໂດແພ ນະເພີຍ ເວົ້າແບບ ເວົ້າແບບນາງ. ຈ້າງ ຈ້າງ ເລື່ອງໝໍນະ ຍັງໄປ ອີອາ ກລ້າ ອີອາ ກລ້າ ແມ່ນກະມາ ຢາກເອກະເວີມາ ແມ່ນກະເວີເລີຍ ຈຸ ຈຸ ຈຸກາ ຢ່າອ່ອນແດງ ຜູ້ເລ່ນກລ້າ ກລ້າ ເອີ ບາບເອີມ ຫາມາເໝາະ ຫາມາເຮັດກັບລາວ ຢ່າເໝາະ ຕ້ອງໄດ້ໄປ. ເອົາມາບຽກມາ ເລື່ອງອະ ຈຸ ຈຸການະ ໄປ ຕ້ອງມີ ເອີ ແລ້ວ ມັນມາ ມັນມາ ໂລເອໂດກະຍະ ຕ້ອງ ເອີ ຕ້ອງ ໂອ້ ລະລອງ ມັນໂລໄປຊາມັນບັກເລີຍ ນັກກະຍະເຕີນະ. ຊ່ວງຝົນຕົກໜັກໆຫັ້ນ ນ້ຳຖ້ວມບໍ່ແຖວທົ່ງນາເຮົາ? ບໍ່ແມ່ນ ຖ້ວມແດ່ລະ ຖ້ວມບໍ່? ໂອ້ ເຂົາເຈົ້າໄດ້ເອົາປາເລີຍເນາະ ປາມັນຂຶ້ນ ຖ້ວມແດ່ລະຕັງແອ ໝູແອ ອາແລະ ປາ ຄັນປາຊີຢູ່ອັນນີ້ ຢູ່ບ້ານນີ້ກໍໄດ້ໃສ່ໝ້ອງແລ້ວເອົາປາ ເພາະວ່າປາມັນຂຶ້ນເນາະ ປາມັນຂຶ້ນຕາມຫ້ວຍຕາມຮ່ອງນີ້ແຫຼະ. ຮັກເລີຍບຸຍແອ ໄປຕະເກົາເບິ່ງແດ່ ບ່ອນໃດ? ຫ້ວຍ ບ້ານເມືອງມາຍິມ ໂອ້ ໂດໂລດອກຄັນແຕງໄອ ບໍ່ໄດ້ໃສ່ໝ້ອງເນາະ ເຮົາໃສ່ໝ້ອງໄດ້ລະປາ ຕາແຣນແນກເລີຍເອີມ. ຝົນຕົກໜັກຊ່ວງນັ້ນ ຍົບໆນະ ກະໂດງນະ. ຕາເບິ່ງຈິງບຸນຕະມັນ ເຫັນຈຸອຳປອມປະໂຫຍດ ປ້ອງກັນກະ ມັນກິນງ່າຍເລີຍ ຕົວຄວນ ນັ້ນແຫຼະ ເຜັດ ນັ້ນແຫຼະ ຈຸມັນ ເອີ ເດເອີມ. ເງົາເກີນ ກ້ອງໆເນາະ. ເຫັນໜ້າບໍ່ນັ້ນເລີຍເວີຍ. ເອົາ ພີ່ນ້ອງເນາະ ກະຫຼັງຈາກອັນນີ້ ກິນເຂົ້າກິນນ້ຳແລ້ວໆເນາະ ກະຊິໄດ້ໄປເສຍຫຍ້າອີກພີ່ນ້ອງເນາະ. ນີ້ເສຍຫຍ້າຢູ່ສວນໝ່ອງນີ້ແຫຼະ ເພາະວ່າພໍ່ກັບແມ່ເນາະ ເພິ່ນກະເສຍຫຍ້າບໍ່ທັນແລ້ວ. ເພິ່ນມາເສຍຫຍ້ານີ້ກະຢູ່ນີ້ກະ 10 ປາຍມື້ແລ້ວເດ້ເນາະ ເພາະວ່າສອງເຖົ້າເພິ່ນເສຍຫຍ້າບໍ່ໄຫວນະ ມັນເຖົ້າແລ້ວເນາະ ພໍ່ແມ່ກະເຖົ້າແລ້ວ. ບ່າວສີກະບໍ່ໄດ້ມາຊ່ອຍເນາະ ເພາະວ່າອັນນີ້ ບ່າວສີກະໄດ້ອອກໄປຫາເງິນຫາຮັບຈ້າງແຫຼະພີ່ນ້ອງ. ຫຼັງຈາກບ່າວສີກະປູກມັນຢູ່ສວນອັນນີ້ ຖຽງບ່ອນສວນອ້ອຍເຂົາເຈົ້າປານນັ້ນເນາະ ກະເລີຍອັນນີ້ ປູກມັນແລ້ວ ແລ້ວກະບ່າວສີໄດ້ອອກໄປຫາເງິນຫາຮັບຈ້າງເນາະ. ກະມື້ນີ້ເປັນມື້ໂອກາດທີ່ບ່າວສີກະໄດ້ມາຊ່ອຍເນາະ ມາຊ່ອຍພໍ່ກັບແມ່ເພິ່ນເສຍຫຍ້າ ເສຍຫຍ້າແລ້ວ ແລ້ວກະຍັງສັກເຂົ້າອີກເນາະ ເພາະວ່າສວນໝ່ອງນີ້ກະເພິ່ນກະໄດ້ອັນນີ້ ປູກເຂົ້າເນາະ ເບິດອັນນີ້ລະບໍ່ໄດ້ປູກມັນເລີຍ ປູກເຂົ້າສວນນີ້ແຫຼະພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ກະບ່າວສີກະໄດ້ອັບເດດ ສ່ຳນີ້ໄປກ່ອນພີ່ນ້ອງ ກິນເຂົ້າກິນນ້ຳແລ້ວໆເນາະ ເຈີກັນຄລິບຕໍ່ໄປ. ດຽວບ່າວຊີກະຊິໄດ້ອັບເດດໃໝ່ໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມເນາະ ຍັງເສຍຫຍ້າໃຫ້ພີ່ນ້ອງ. ໄປຕິດຕາມໄປເບິ່ງນຳກັນພີ່ນ້ອງ.